ສ້າງໃນທົ່ວປະເທດ ກໍຄືເປັນການຊອກໃຫ້ເຫັນບັນຫາຈຸດແຂງ ແລະ ບັນຫາທີ່ຕັ້ງຂຶ້ນ ເພື່ອຈະໄດ້ນຳໄປປັບປຸງ ແລະ ຍູ້ແຮງຄາດໝາຍການບຸກທະລຸທາງດ້ານຊັບພະຍາກອນມະນຸດ ຕາມຈຸດໝາຍທີ່ພັກເຮົາວາງໄວ້ ເພື່ອຈະເຫັນໄດ້ບັນຫາຈຸດແຂງ ແລະ ຈຸດອ່ອນໃນການສ້າງພັກສ້າງພະນັກງານຢູ່ໃນຂົງເຂດການເມືອງການປົກຄອງໃນທົ່ວປະເທດນີ້ ເພື່ອພວກເຮົາຈະໄດ້ພ້ອມກັນຈັດຕັ້ງປະຕິບັດໜ້າທີ່ການເມືອງພັກນັ້ນໃຫ້ບັນລຸຈຸດໝາຍທີ່ໄດ້ກຳນົດໄວ້. ສະນັ້ນ ສຳລັບໂຮງຮຽນການເມືອງການປົກຄອງແຂວງໄຊຍະບູລີພວກເຮົາ ເພື່ອເປັນຂໍ້ມູນພື້ນຖານໃຫ້ແກ່ບັນດາຄູອາຈານ ທີ່ຈະເປັນຜູ້ປະເມີນໂຮງຮຽນຂອງພວກເຮົາວ່າ ໄດ້ຈັດຕັ້ງປະຕິບັດບັນດາມາດຖານຂອງໂຮງຮຽນອັນພັດທະນານັ້ນໄດ້ຄືແນວໃດນັ້ນ, ກ່ອນອື່ນ ຂ້າພະເຈົ້າຂໍອະນຸຍາດລາຍງານບາງສະພາບກ່ຽວກັບການຈັດຕັ້ງນຳພາຄຸ້ມຄອງການຮຽນການສອນ ກໍຄືການພັດທະນາສະຖາບັນການສຶກສາຂອງພວກເຮົາໃນແຫ່ງນີ້ໂດຍຫຍໍ້ໃຫ້ບັນດາທ່ານໄດ້ຮັບຊາບຄືດັ່ງນີ້. ໂຮງຮຽນການເມືອງການປົກຄອງແຂວງພວກເຮົານີ້ເປັນກົງຈັກການຈັດຕັ້ງໜຶ່ງທີ່ມີຖານະທຽບເທົ່າກັບພະແນກການຕ່າງໆອ້ອມຂ້າງແຂວງ, ມີພາລະບົດບາດເປັນເສນາທິການໂດຍກົງໃຫ້ແກ່ຄະນະປະຈຳພັກແຂວງ ໃນການກໍ່ສ້າງພັກສ້າງພະນັກງານ ນຳພາຄຸ້ມຄອງໃນລະດັບກາງ, ຊຶ່ງລວມທັງຜູ້ທີ່ພວມດຳລົງຕຳແໜ່ງ, ກຽມດຳລົງຕຳແໜ່ງ ແລະ ພະນັກງານວິຊາການຈຳນວນໜຶ່ງທີ່ເປັນເປົ້າໝາຍສ້າງໃຫ້ເປັນພະນັກງານສືບທອດໃນອະນາຄົດຂອງແຂວງ. ພວກເຮົາ ໂຮງຮຽນການເມືອງການປົກຄອງແຂວງໄຊຍະບູລີ ມີສາຍຕັ້ງຂຶ້ນກັບສະຖາບັນການເມືອງການປົກຄອງແຫ່ງຊາດ ຊຶ່ງເປັນຜູ້ຊີ້ນຳໂດຍກົງທາງດ້ານວິຊາການ ສະເພາະໃນດ້ານຊີວິດການເມືອງ ແມ່ນຂຶ້ນກັບການຊີ້ນຳຂອງອົງການປົກຄອງແຂວງໃນແຕ່ລະຂັ້ນ. ປັດຈຸບັນ ໂຮງຮຽນການເມືອງການປົກຄອງແຂວງໄຊຍະບູລີພວກເຮົາມີພະນັກງານທັງໝົດ 24 ສະຫາຍ, ໃນນັ້ນເປັນລັດຖະກອນແລ້ວມີ 22 ສະຫາຍ, ເປັນອາສາສະໝັກສອງສະຫາຍ ແລະ ມີບັນຈຸເຂົ້າໃນເປັນອາຈານສອນມີ 15 ສະຫາຍ. ກົງຈັກການຈັດຕັ້ງຂອງພວກເຮົາມີ ລະບົບກົງຈັກການຈັດຕັ້ງພວກເຮົາມີຫົວໜ້າ ແລະ ມີຮອງຫົວໜ້າສາມສະຫາຍ ແລະ ມີສີ່ຂະແໜງການຂຶ້ນກັບ ຂະແໜງການໃດ ຂ້າພະເຈົ້າຊິບໍ່ເລົ່າເນາະ ເພາະວ່າເຮົາກໍຊິຮູ້ນຳກັນແລ້ວ. ສຳລັບການຊີ້ນຳນຳພານີ້ ຢູ່ໂຮງຮຽນພວກເຮົານີ້ມີໜ່ວຍພັກຮາກຖານໜຶ່ງໜ່ວຍທີ່ເປັນເອກະລາດ. ແຕ່ລະປີຈະມີສະມາຊິກພັກແຕ່ 80 ຫາ 110 ສະຫາຍ. ຢູ່ໃນນັ້ນ ສະມາຊິກ